ທ່ານຜູ້ຊົມທີ່ເຄົາລົບ, ຕະຫຼອດໄລຍະ 5 ປີທີ່ຜ່ານມາ 2021 ຫາ 2025 ແຂວງໄຊສົມບູນ ໂດຍສະເພາະແລ້ວກໍແມ່ນກອງທຶນພັດທະນາຂອງແຂວງ ສາມາດສະໜອງສິນເຊື່ອໃຫ້ຜູ້ປະກອບການໄດ້ປະມານ 250 ຕື້ກີບ, ເທົ່າກັບ 1.87 ສ່ວນຮ້ອຍຂອງລວມຍອດຜະລິດຕະພັນພາຍໃນ ຫຼື GDP ຂອງແຂວງ. ກຸ່ມເປົ້າໝາຍສ່ວນໃຫຍ່ກໍແມ່ນບັນດານັກທຸລະກິດ, ຜູ້ປະກອບການ ແລະ ປະຊາຊົນໃນຂະແໜງກະສິກຳ, ສິ່ງແວດລ້ອມ, ອຸດສາຫະກຳ, ການຄ້າ, ການບໍລິການ ແລະ ອື່ນໆ. ກອງທຶນພັດທະນາແຂວງໄຊສົມບູນ 5 ປີຜ່ານມາ 2021 ຫາ 2025 ສະໜອງສິນເຊື່ອໃຫ້ຜູ້ປະກອບການໄດ້ປະມານ 250 ຕື້ກີບ, ເທົ່າກັບ 1.87 ສ່ວນຮ້ອຍຂອງລວມຍອດຜະລິດຕະພັນພາຍໃນ ຫຼື GDP ຂອງແຂວງ. ກຸ່ມເປົ້າໝາຍສ່ວນໃຫຍ່ແມ່ນບັນດານັກທຸລະກິດ, ຜູ້ປະກອບການ ແລະ ປະຊາຊົນໃນຂະແໜງກະສິກຳ, ສິ່ງແວດລ້ອມ, ອຸດສາຫະກຳ, ການຄ້າ, ການບໍລິການ ແລະ ອື່ນໆ. ໃນນີ້, ຂະແໜງການຄ້າ, ການບໍລິການ ກວມອັດຕາສ່ວນຫຼາຍກວ່າ 176 ຕື້ກີບ, ຮອງລົງມາຂະແໜງກະສິກຳ ແລະ ສິ່ງແວດລ້ອມ 48 ຕື້ກີບ, ອຸດສາຫະກຳ 23 ຕື້ກີບ. ທ່ານ ສີສຸພັນ ໂພໄຊສີ ຫົວໜ້າກອງທຶນພັດທະນາແຂວງໄຊສົມບູນໃຫ້ຮູ້ວ່າ, ພາຍຫຼັງກອງທຶນພັດທະນາແຂວງໄຊສົມບູນໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ສິງຫາ 2020 ຕາມມາດຕາທີ 12 ດຳລັດເລກທີ 414 ຂອງລັດຖະບານ ວ່າດ້ວຍນະໂຍບາຍພັດທະນາເສດຖະກິດແຂວງໄຊສົມບູນ, ໄດ້ເຮັດໜ້າທີ່ຕາມພາລະບົດບາດຂອງຕົນຢ່າງແຂງແຮງ ໃນການປຸກລະດົມຂົນຂວາຍທຶນຮອນຈາກພາກສ່ວນຕ່າງໆ ເພື່ອເປັນທຶນສະສົມ. ພາຍຫຼັງທີ່ໄດ້ສ້າງຕັ້ງຂຶ້ນນັບແຕ່ເບື້ອງຕົ້ນມາຮອດປັດຈຸບັນນີ້, ກອງທຶນຂອງພວກເຮົາກໍມີການເຕີບໃຫຍ່ຂະຫຍາຍຕົວມາເປັນກ້າວໆ, ທັງວຽກພັກພະນັກງານ, ວຽກວິຊາສະເພາະ ແລະ ວຽກຊ່ວຍເຫຼືອແກ່ສັງຄົມຢູ່ໃນແຂວງໄຊສົມບູນ. ນັບແຕ່ພາຍຫຼັງທີ່ໄດ້ມີດຳລັດ 414 ກອງທຶນພວກເຮົາກໍໄດ້ສຸມໃສ່ການຜັນຂະຫຍາຍດຳລັດດັ່ງກ່າວໃຫ້ເປັນຮູບປະທຳ, ໂດຍສະເພາະຕິດພັນກັບໜ້າວຽກຂອງກອງທຶນໂດຍກົງ. ສິ່ງທີ່ແມ່ນໜ້າທີ່ຂອງກອງທຶນໂດຍກົງທີ່ບົດບາດພາລະໜ້າທີ່ດຳລັດໄດ້ກຳນົດໄວ້, ອັນທີໜຶ່ງແມ່ນພວກເຮົາຕ້ອງເຮັດໜ້າທີ່ຢູ່ໃນການສະໜອງສິນເຊື່ອເພື່ອການພັດທະນາແຂວງໄຊສົມບູນ. ນັບແຕ່ປີ 2020 ມາຮອດປັດຈຸບັນນີ້, ພວກເຮົາໄດ້ສະໜອງສິນເຊື່ອຈຳນວນ 270 ກວ່າຕື້ກີບ ເຂົ້າຢູ່ໃນຫ້າຂົງເຂດວຽກງານຢູ່ແຂວງໄຊສົມບູນ ເປັນຕົ້ນ ວຽກງານທ່ອງທ່ຽວ ແລະ ຮ້ານອາຫານ, ໂຮງແຮມ ກໍເປັນຂະແໜງການບໍລິການໜຶ່ງ. ອັນທີສອງກໍແມ່ນສະໜອງສິນເຊື່ອເຂົ້າຢູ່ໃນຂະແໜງການກະສິກຳ ໃນການປູກຝັງລ້ຽງສັດ. ອັນທີສາມກໍສະໜອງສິນເຊື່ອເຂົ້າໃນຂະແໜງອຸດສາຫະກຳການຜະລິດເປັນສິນຄ້າ. ຄຽງຄູ່ກັບດ້ານດີ, ຍັງມີສິ່ງທ້າທາຍທີ່ເຮັດໃຫ້ການຈັດຕັ້ງປະຕິບັດວຽກງານບາງດ້ານບໍ່ປະສົບຜົນສຳເລັດ, ໂດຍສະເພາະການເພີ່ມຂຶ້ນຂອງບັນດາທະນາຄານທຸລະກິດຢູ່ພາຍໃນແຂວງ, ປະຊາກອນມີຈຳກັດ, ເງິນທຶນທີ່ນຳມາໃຊ້ເພື່ອສະໜອງສິນເຊື່ອ ສ່ວນໃຫຍ່ໄດ້ມາຈາກການສະໜອງຂອງພາກລັດ ແລະ ທຶນກູ້ຢືມຈຳນວນໜຶ່ງ, ເມື່ອຄົບກຳນົດຕ້ອງໄດ້ສົ່ງຄືນເປັນແຕ່ລະໄລຍະ. ລູກຄ້າບາງຄົນບໍ່ສາມາດຊຳລະທັນຄົບຕາມກຳນົດ, ເຮັດໃຫ້ກະທົບເຖິງເງິນທຶນສະສົມ ແລະ ປັດໄຈອື່ນໆ. ແຕ່ກອງທຶນກໍໄດ້ປະກອບສ່ວນອັນສຳຄັນໃນການພັດທະນາຂອງແຂວງ. ແລະ ໃນຕໍ່ໜ້າ ກອງທຶນຂອງພວກເຮົານີ້ຈະໄດ້ຂະຫຍາຍຕົວໄປຕໍ່, ຜັນຂະຫຍາຍໄປຕໍ່ ແຕ່ນີ້ຮອດປີ 2030 ວິໄສທັດຂອງກອງທຶນພັດທະນາໄຊສົມບູນ, ພວກເຮົາຈະຫັນກອງທຶນຂອງພວກເຮົານີ້ ພາຍຫຼັງທີ່ຈົບດຳລັດ 414 ຫຼືວ່າໝົດດຳລັດ 414 ຢູ່ໃນປີ 2030 ພວກເຮົາຈະຫັນກອງທຶນພັດທະນາໄຊສົມບູນນີ້ ໄປເປັນທະນາຄານ ຫຼື ສະຖາບັນການເງິນຂອງແຂວງໄຊສົມບູນໃນອະນາຄົດ ເພື່ອເຮັດທຸລະກິດເຕັມຮູບແບບ ຄືກັບທະນາຄານ, ຄືກັບສະຖາບັນການເງິນທີ່ຮັບເງິນຝາກ ແລະ ບໍ່ຮັບເງິນຝາກໃນປັດຈຸບັນ. ພວກເຮົາໄດ້ມີການສ້າງພື້ນຖານໂຄງລ່າງເພື່ອກຽມຮອງຮັບ ເປັນຕົ້ນ ໄດ້ມີອາຄານສຳນັກງານສາມຊັ້ນ ທີ່ທັນສະໄໝ ສວຍສົດງົດງາມ ເພື່ອຮອງຮັບກັບການບໍລິການຂອງລູກຄ້າ. ນອກຈາກນັ້ນ ພວກເຮົາຍັງໄດ້ປັບປຸງລະບົບການບັນຊີໃຫ້ທັນສະໄໝ, ກະກຽມດ້ານບຸກຄະລາກອນ, ຂະຫຍາຍຍອດສິນເຊື່ອ, ເຮັດວຽກງານການຕະຫຼາດ, ເຮັດວຽກງານບໍລິການສັງຄົມໃຫ້ຫຼາຍຂຶ້ນ ເພື່ອເຮັດໃຫ້ກອງທຶນພັດທະນາໄຊສົມບູນໄດ້ກາຍເປັນອົງກອນລັດວິສາຫະກິດຂອງແຂວງໄຊສົມບູນ. ສຳລັບທິດທາງແຜນການໃນຕໍ່ໜ້າຮອດປີ 2030 ກອງທຶນພັດທະນາແຂວງໄຊສົມບູນ ຈະພະຍາຍາມບຸກບືນສ້າງຄວາມເຂັ້ມແຂງໃຫ້ຕົນເອງ ໃຫ້ກາຍເປັນກອງທຶນທີ່ເຂັ້ມແຂງ, ຍູ້ແຮງການພັດທະນາເສດຖະກິດສັງຄົມ ເພື່ອກ້າວເປັນສະຖາບັນການເງິນ, ພ້ອມທັງຈະເອົາໃຈໃສ່ບໍລິຫານອົງກອນ ໃຫ້ກາຍເປັນລັດວິສາຫະກິດຂອງແຂວງຢ່າງເຕັມຮູບແບບ ເພື່ອປະກອບສ່ວນໂດຍກົງເຂົ້າໃນວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດໃນໄລຍະໃໝ່ໃຫ້ປາກົດຜົນເປັນຈິງ ແລະ ກ້າວເຂົ້າສູ່ລວງເລິກ, ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍເລີ່ມຈາກການສ້າງເສດຖະກິດຄອບຄົວໃຫ້ເຂັ້ມແຂງ.